ະບາຍດີ ປານີ ໄຊຍະວົງເນາະ ຜູ້ກໍ່ຕັ້ງລາວແຟຊັ່ນວີກ ແລະ ໂຄງການສົ່ງເສີມນັກອອກແບບໜຸ່ມນ້ອຍຂອງລາວ. ສະແດງເລື່ອງນີ້ ຄວາມຮູ້ສຶກທີ່ວ່າພໍເຫັນນ້ອງໆນຳຜົນງານມາສະເໜີ ມາເຂົ້າຮ່ວມແຂ່ງຂັນໃນປີນີ້ ໄດ້ຮູ້ສຶກຈັ່ງໃດທີ່ວ່າໄດ້ມາໄດ້ເຫັນຜົນງານຂອງນ້ອງໃນການນຳສະເໜີໃນປີນີ້? ຮູ້ສຶກອັນນາ ດີໃຈເນາະ ທີ່ວ່າເຫັນນ້ອງໆໄວໜຸ່ມລາວມີຄວາມກະຕືລືລົ້ນ ມີຄວາມສົນໃຈໃນການຢາກເປັນດີໄຊເນີ ໃນການຢາກເປັນແຟຊັ່ນດີໄຊເນີ ກ້າວເຂົ້າມາສູ່ວົງການແຟຊັ່ນ ເພື່ອພັດທະນາວົງການແຟຊັ່ນຂອງລາວ ແລ້ວກໍເຫັນຄວາມສາມາດຂອງເຂົາເຈົ້າທີ່ວ່າພັດທະນາຂຶ້ນທຸກໆປີ. ສຳລັບຄິດວ່າ ເອີ້ນວ່າການນຳສະເໜີແພັດເທີນຕ່າງໆຂອງຊຸດ ຂອງການອອກແບບ ໄດ້ຄິດວ່ານ້ອງໆແຕ່ລະຄົນນີ້ມີຄວາມຄິດສ້າງສັນແນວໃດທີ່ວ່າເປັນຈຸດເດັ່ນຂອງແຕ່ລະຄົນ? ແຕ່ລະຄົນກໍມີຄວາມຄິດຂອງຕົວເອງເນາະ ໃນການຕອບໂຈດທີ່ເວົ້າໃຫ້ໃນຫົວຂໍ້ການແຂ່ງຂັນໃນຄັ້ງນີ້ຄື ແຜ່ນແພລາວສູ່ແຟຊັ່ນ. ສະນັ້ນນ້ອງໆແຕ່ລະຄົນກໍມີໄອເດຍຂອງຕົວເອງໃນການພຣີເຊັນ ໃນການຕອບໂຈດຫົວຂໍ້ຕົວນີ້ ໂດຍເອກະລັກຂອງໃຜຂອງລາວ. ໂດຍ ສຳລັບທັອບ 5 ໃນນີ້ ເອື້ອຍຄິດວ່າຈະໄດ້ໃນທີ່ວ່າກັບຜົນງານທີ່ເຮົາຈະຄັດເລືອກໃນທັອບ 5 ໃນມື້ນີ້ ຈຸດຫຼັກໆທີ່ເຮົາຈະເອີ້ນວ່າ ຈະຄັດເລືອກເອົານ້ອງເຂົ້າໄປຮ່ວມໂຊຜົນງານໃນລາວແຟຊັ່ນວີກໃນປີນີ້. ຈຸດຫຼັກໃນການໃຫ້ຄະແນນ ໃນການຄັດເລືອກທັອບ 5 ເນາະ ແມ່ນໜຶ່ງແມ່ນວ່ານ້ອງໆຕອບໂຈດໄດ້ຖືກຕ້ອງຫຼືບໍ່, ສອງມາເບິ່ງວຸດໃນການຄວາມຄິດປະດິດສ້າງຂອງເຂົາເຈົ້າ ໃນການນຳໃຊ້ແຜ່ນແພລາວໃຫ້ໄດ້ຜົນປະໂຫຍດຫຼາຍທີ່ສຸດ, ໂຊເອກະລັກຫຼາຍທີ່ສຸດ, ແຕ່ອິນທິເກຣດກັບຕະຫຼາດວົງການແຟຊັ່ນທີ່ວ່າທັນສະໄໝ, ນຳສະໄໝເນາະ, ແລ້ວກະອີກຫຼາຍໆປັດໄຈທີ່ວ່າບັນດາດີໄຊເນີທັງຫຼາຍຊິໄດ້ໃຫ້ຄະແນນຕາມຄວາມສາມາດຂອງແຕ່ລະຄົນ. ຢາກໃຫ້ເອື້ອຍເວົ້າເຖິງນ້ອງໆຜູ້ທີ່ບໍ່ໄດ້ຜ່ານເຂົ້າຮອບ ເພື່ອຈະໃຫ້ເອື້ອຍ ຢາກໃຫ້ກຳລັງໃຈເຂົາເຈົ້າ ເພື່ອວ່າໃນປີຕໍ່ໆໄປ ເພື່ອໃຫ້ເຂົາເຈົ້າໄປພັດທະນາຝີມື ຫຼືວ່າພັດທະນາໄອເດຍຕ່າງໆ ເພື່ອເຂົ້າມາຮ່ວມປະກວດໃນປີຕໍ່ໆໄປ. ເຈົ້າ ເນາະ ຄືມື້ນີ້ເນາະ ພວກເຮົາກໍຈະຄັດເລືອກເອົາພຽງແຕ່ຫ້າຄົນເນາະ, ສະນັ້ນນ້ອງໆຄົນໃດທີ່ວ່າບໍ່ໄດ້ເຂົ້າຮອບຫ້າຄົນ ກໍບໍ່ຕ້ອງໝົດກຳລັງໃຈເນາະ, ກໍບໍ່ຕ້ອງທໍ້ຖອຍ, ກໍໝາຍຄວາມວ່າຢາກໃຫ້ກຳລັງໃຈນ້ອງໆວ່າໄປພັດທະນາຕົວເອງເພີ່ມຂຶ້ນ ເພື່ອວ່າສາມາດກັບມາແຂ່ງຂັນໄດ້ໃນປີຕໍ່ໆໄປ. ໂອເຄ ຂອບໃຈຫຼາຍໆ. ລາວໂຮມອະສັງຫາລິມະຊັບ, ຫ້ອງເສື້ອ ມາຍສະຕາຍ, ເມນໂຟນເດີ, ຄຳເຜົ່າສັ່ງໄດ້, ເດີບາເບີລາວ, ມິສເຕີລາວ, ວີແຄ ໂສມສະກັດເພື່ອສຸຂະພາບ.